ສະບາຍດີພີ່ນ້ອງ, ຕອນນີ້ຂ້ອຍຢູ່ທີ່ເມືອງເລົ່າງາມ, ບ້ານໂນນເດື່ອ ເມືອງເລົ່າງາມ ແຂວງສາລະວັນເນາະ. ມື້ນີ້ວັນທີ 21 ມີນາ ປີ 2026 ບັນຍາກາດຍາມບ່າຍໆ 1 ໂມງ 2 ໂມງນີ້ແຫຼະເນາະ. ມື້ນີ້ເຮົາຊິຂີ່ລົດຈາກບ້ານໂນນເດື່ອນີ້ ໄປຕາມເສັ້ນທາງພຸ້ນ ຈົນຮອດບ້ານຜັກກູດເນາະ. ເພາະວ່າມີອ້າຍທີ່ວ່າຢູ່ອາເມລິການະ ເພິ່ນກະຢາກໃຫ້ຖ່າຍເບິ່ງເນາະ. ຂ້ອຍເຊື່ອວ່າເພິ່ນຢາກເຫັນແຖວບ່ອນບໍລິເວນເຂດນີ້ ເພາະວ່າເສັ້ນທາງເສັ້ນນີ້ຈະເປັນເສັ້ນທາງເສດຖະກິດ ເຂົາເຈົ້າປູກກາເຟຫຼາຍ. ເສັ້ນທາງເສັ້ນນີ້ເປັນເສັ້ນທາງອອກໄປເມືອງປາກຊ່ອງເນາະ. ດຽວເຮົາຊິຂີ່ລົດສຳຫຼວດເບິ່ງ ບາງທີອາດຈະມີເຂົາເຈົ້າຕິດປ້າຍຂາຍດິນກໍເປັນໄດ້. ອັນນີ້ຄືບ້ານໂນນເດື່ອເນາະ. ຈາກຈຸດນີ້ອອກໄປປາກຊ່ອງກໍບໍ່ໄດ້ໄກໃດ ປະມານ30 ກວ່າກິໂລແມັດ 20 ປາຍນີ້ແຫຼະ 20 ປາຍ 30 ນີ້ແຫຼະພີ່ນ້ອງ. ເສັ້ນທາງເສັ້ນນີ້ມັນຈະເຊື່ອມຕໍ່ກັບປາກຊ່ອງ ແຕ່ວ່າທາງຍ່າງນີ້ຮອດແຕ່ເລົ່າງາມເຮົານີ້ ແລ້ວວິດເລົ່າງາມໄປ ແລ້ວເຂດປາກຊ່ອງແລ້ວຈະເປັນທາງແດງນະ ທາງຈະຍາກເດ້. ເອົາ ຕິດຕາມຊົມເບິ່ງນຳກັນພີ່ນ້ອງເອີຍ. ປາກຊ່ອງ 35 ໂອ້ 35 ກິໂລແມັດພີ່ນ້ອງ ຕາມປ້າຍ. ແຕ່ໄລຍະທາງຍ່າງນີ້ກໍຊິປະມານ20 ກວ່າກິໂລແມັດ. ບ້ານໂນນເດື່ອ ເອົາ ພື້ນທີ່ດິນແຖວນີ້ເຂົາເຈົ້າປູກຝັງງາມເດ້. ເຂົາເຈົ້າປູກກາເຟ ປູກມັນຕົ້ນ ງາມ ດິນແຖວນີ້. ມື້ນີ້ເປັນແບບເອົາໆນະ ແຕ່ວ່ານ້ຳມັນນີ້ຈັກຊິຮອດຫຼືບໍ່ເນາະ. ບໍ່ໄດ້ຖ່າຍຢູທູບດົນແລ້ວ ກໍເລີຍລອງມາຖ່າຍ ຢ້ານອັນນະ ຢ້ານລືມ. ທັກທາຍສະບາຍດີທ່ານຜູ້ຊົມເນາະ. ນ້ຳມັນກໍຍາກ ຍາກ ມື້ເຊົ້ານີ້ໃສ່ກໍລຽນຄິວກັນໃສ່ເປັນຊົ່ວໂມງ ກໍເປີດໄດ້ປະມານ3-4 ຊົ່ວໂມງກໍປິດ ນ້ຳມັນເບິດເພິ່ນວ່າ. ໂອ້ ຫາຍາກຫຼາຍນ້ຳມັນແຖວນີ້. ເອົາ ດຽວເຮົາຂີ່ລົດໄປເລື້ອຍໆ ວ່າທາງໜ້າມັນມີປ້ຳຢູ່ບ້ານຂະຍອງແຂ ຄັນເຂົາເຈົ້າຊິເປີດບໍ່. ມື້ນີ້ວັນເສົາເດີ ມື້ນີ້ວັນເສົາ ເສົາ ມີນາ 2026. ຂີ່ລົດຂຶ້ນມາແຖວບໍລິເວນເຂດນີ້ຈະຂຶ້ນພູເດ້ ລະດັບພື້ນດິນນີ້ກໍຈະສູງຂຶ້ນ ສູງຂຶ້ນ. ໂມເດີນ ສະໄຕໂມເດີນ ງາມເດ້ເຮືອນແຖວນີ້. ເຂົາປູກມັນແລ້ວພີ່ນ້ອງ ເລີ່ມປູກມັນແລ້ວ. ມັນນີ້ປູກງ່າຍເດ້ ແຖວນີ້ ສວນມັນ. ອ້າຍຜູ້ໜຶ່ງເພິ່ນຢູ່ອາເມລິກາເນາະ ເພິ່ນວ່າຄວາມຝັນເພິ່ນຢາກມາເຮັດຟາມຢູ່ສາລະວັນເນາະ. ດຽວຊິພາມາເລາະສຳຫຼວດເບິ່ງ ບາງທີອາດຈະມີດິນຕອນງາມທີ່ວ່າເຂົາເຈົ້າຢາກຂາຍກໍເປັນໄດ້. ດຽວມື້ໜ້າເຮົາຊິພາເລາະເສັ້ນທາງເສັ້ນນີ້ເນາະ ແລະ ມື້ໜ້າເຮົາຊິພາເລາະທາງບ້ານງິ້ວເຂົ້າໄປ ແຕ່ວ່າທາງນັ້ນຈະເປັນທາງແດງ. ທາງນັ້ນເຂົາເຈົ້າເຮັດສວນຫຼາຍເນາະ ແຕ່ວ່າມັນຢາກຖືກໂຄງການນະແຖວນັ້ນ. ໂອ້ ດິນງາມເລີຍພີ່ນ້ອງ ດິນແດງ. ສາງແດງ ໂອ້ ຄິດວ່າເຂົາເຈົ້າຕິດປ້າຍຂາຍຊັ້ນ. ໂຮງງານມັນຕົ້ນເນາະ ແຖວນີ້ 1800 ກັບມັນແຫ້ງ 3400. ດຽວນີ້ເຂົາເຈົ້າຂາຍມັນ ເຂົາເຈົ້າກະຢາກຂາຍແບບວ່າຫຼົກ ຈາກສວນມາກໍຂາຍໂລດເນາະ. ເຂົາບໍ່ຢາກເຮັດແຫ້ງແຫຼະ ເຮັດແຫ້ງມັນຍາກ. ແຕ່ກ່ອນເຂົາເຈົ້າຫຼົກມັນ ແລ້ວກໍມາຝານຕາກແຫ້ງ ແລ້ວກໍເອົາມາຂາຍໂຕແຫ້ງຫັ້ນ. ດຽວນີ້ມັນບໍ່ໄຫວ ເຂົາເຈົ້າຂາຍແບບດິບໆເລີຍ. ຕອນນີ້ເຮົາຂີ່ລົດມາຮອດບ້ານໝື່ນປາກດີ ບ້ານໝື່ນປາກດີເດີພີ່ນ້ອງ. ໂອ້ຍ ຕົ້ນຢາງພາລາ ສວນຢາງເດ້ ສວນ ດ້ານຂ້າງເປັນສວນກາເຟເນາະ ກາເຟກາງຕິນີ້ ກາເຟມິກ. ມື້ນັ້ນຂ້ອຍໄປປາກຊ່ອງ ອອກໄປເສັ້ນທາງນີ້ແຫຼະ ໂອ້ ຄັກຢູ່ ກໍປະຢັດເວລາໄປຫຼາຍເຕີບເນາະ ປະຢັດໄລຍະທາງໄປຫຼາຍເຕີບ. ແຕ່ວ່າທາງຫັ້ນຕິ ຂ້ອນຂ້າງຢາກທຸລັກທຸເລ ເຂດເມືອງປາກຊ່ອງຂຶ້ນໄປ ອອກໄປສູ່ຕະຫຼາດເລີຍເດ້ ຕະຫຼາດໂຕເມືອງປາກຊ່ອງ ມັນຈະໄປອັນນັ້ນ ຜ່ານຮ້ານອາຫານ ຊີຊີ 1971 ນະ ຄາເຟນະ ທີ່ວ່າດັງໆໃນໂຊຊຽວນະ ໃນເຟສ. ບ້ານໝື່ນປາກດີ. ແລ້ວກໍມີອີກເສັ້ນທາງເຂົ້າໄປບ້ານອັນນ່າ ທາງຫ້ວຍແສງເຂົ້າໄປດາເຊຍ ອັນນັ້ນແຮງຄັກອັນນັ້ນ. ໂອ້ ໝູ່ບ້ານ ດຽວມື້ໜ້າ ມື້ໜ້າພາໄປເລາະແນ່ນອນ. ແຕ່ວ່າຊ່ວງນີ້ນ້ຳມັນລົດບໍ່ມີ. ແຖວນີ້ມັນມີຕາດຢູ່ເດ້ ເຂົາວ່າ ບ້ານໝື່ນປາກດີກໍໃຫຍ່ກວ້າງຂວາງພໍສົມຄວນພີ່ນ້ອງ. ໝື່ນປາກດີ ແຕ່ກ່ອນທາງຍາກໆເດ້ ມາແຖວນີ້ ໝື່ນເປັນໝື່ນ. ຊ້ຳຊິໄດ້ມາຮອດບ້ານໝື່ນປາກດີນີ້ ລົ້ມຈັກຊິວ່າຈັກເທື່ອແລ້ວ ຄັນວ່າຂີ່ລົດຍາມຝົນ. ສົມວ່າ ສົມຊື່ອີ່ຫຼີນະ ສົມວ່າໝື່ນປາກດີອີ່ຫຼີນະ. ດຽວນີ້ ໂອ້ຍ ສຳບາຍ ດຽວນີ້ຂີ່ລົດເຂົ້າມາສະດວກສະບາຍ ເຮືອນຊານບ້ານຊ່ອງ ໝູ່ບ້ານຊົນເຜົ່າລະແວກນີ້ແຫຼະເນາະ ລະເວນ. ນີ້ ແຖວນີ້ຍັງປູກກາເຟຢູ່ ຍັງຂາຍກາເຟ ຕາກກາເຟຢູ່. ວັດບ້ານໝື່ນປາກດີ ນີ້ ວັດບ້ານໝື່ນປາກດີເດີພີ່ນ້ອງ. ໂອ້ ໄວລຸ້ນ ໄວລຸ້ນ. ຮ້ານມັນ ແຖວນີ້ຍັງບໍ່ທັນໄດ້ຕິດປ້າຍຂາຍໃສ່ເນາະ ວ່າຂາຍດິນຂາຍດອນນະ. ອໍ ພີ່ນ້ອງເອີຍ ເຂົາເຈົ້າປູກມັນນະ. ງາມເລີຍ ລົງມືປູກໄວຂະໜາດເນາະ ເພາະວ່າຊ່ວງໜຶ່ງມັນຝົນຕົກເດ້. ຄືວ່າແຫຼະ ຈັກໜ່ອຍອີກອາທິດສອງອາທິດກະຝົນຕົກດອກແຖວນີ້ ຝົນມັນດີ. ເລົ່າງາມນີ້ຝົນດີອີ່ຫຼີເດ້ ກັບເຂດປາກຊ່ອງນີ້ ໂອ້ຍ ຮອດລະດູມາແລ້ວກະຕົກໂລດຝົນນີ້. ບໍ່ຄືບ່ອນອື່ນ ບໍ່ຄືແຖວທົ່ງ ແຖວເມືອງຄົງ ວາປີຫຍັງນະ. ເລາະງາມມັນຢູ່ແບບ ມັນກໍຊິວ່າ ມັນລັກສະນະແບບພູດອຍຊີ້ນະ ມັນຄັກຢູ່ໃດ໋. ໃນສວນກາເຟ ກາເຟກາງເນາະ ອັນນີ້ມັນມີກາເຟກາງ ກາເຟບິກ ກາເຟຕີມໍ ສາມປະເພດ ກາເຟນ້ອຍ ກາເຟກາງ ກາເຟໃຫຍ່ຊີ້ນະ. ບ້ານມ່ວງຊຸມ ລ້ຽວຊ້າຍເຂົ້າໄປ 700 ແມັດ ບ້ານມ່ວງຊຸມ ນີ້ ມ່ວງຊຸມເຂົ້າໄປທາງນີ້. ອັນນີ້ປ້າຍ ອັນນີ້ເພິ່ນຈະຕິດ ອັນນັ້ນປ້າຍວັດໂພສີວະນາລາມ ບ້ານໜອງຈົວນີ້ ເປັນວັດໃຫຍ່ທີ່ສຸດໃນເລາະງາມເລີຍ. ແຕ່ວ່າຢູ່ບ້ານໜອງຈົວພຸ້ນ ໄກເຕີບ. ນີ້ກາເຟພີ່ນ້ອງເອີຍ ຕາກາເຟແຫ້ງ ກາເຟອັນນີ້ແພງເດ້. ມັນເປັນກາເຟທີ່ວ່າເຂົາເຈົ້າເກັບຢູ່ໃນຕົ້ນຫັ້ນນະເນາະ ແລ້ວມັນເຫ່ຍເນາະ ມັນເຫ່ຍແລ້ວເຂົາເຈົ້າຈະໄປເລັມ ໄປເລັມຄືນຫັ້ນນະ ກາເຟນີ້ ມັນຈະລາຄາສູງອີ່ຫຼີ ມັນຈະເປັນກາເຟແຫ້ງ ແພງອີກກາເຟນີ້ນະ. ໂອ້ ກາເຟແບບວ່າເຂົາເຈົ້າເລັມໃນສວນຫັ້ນນະ. ໂອ້ຍ ສະອອນພີ່ນ້ອງເອີຍ ສວນປູກມັນ ປູກອັນນະ ທຳການກະເສດ. ເນາະ ໂອ້ ສວນມັນພິລຶກ. ບ້ານຂະຫຍອງແຂກນອກ ຂະຫຍອງແຂກນອກ. ແຕ່ກ່ອນແຖວບໍລິເວນເຂດນີ້ ໂອ້ຍ ເປັນດົງເດ້ພີ່ນ້ອງ ເຮືອນແບບນີ້ບໍ່ໄດ້ມີເດ້. ໂອ້ຍ ທາງປ່ຽວຄືຫຍັງ ຂີ່ລົດມາແຖວນີ້ ແຖວບ້ານຂົວນີ້. ແຕ່ກ່ອນກໍເຄີຍມີສວນນຳເຂົາຢູ່ເດ້ ຢູ່ບ້ານນີ້ແຫຼະ ແຕ່ວ່າດຽວນີ້ຂາຍແລ້ວບໍ ຫຼືວ່າຈັ່ງໃດແຫຼະ ບໍ່ຮູ້ນຳພໍ່ກັບແມ່ ແຕ່ນ້ອຍໆພຸ້ນແຫຼະ. ບ້ານຂະຫຍອງແຂກ ກຸ່ມ 3 ບ້ານປອດຄະດີ. ປາກຊ່ອງ 29 ກິໂລແມັດ ຂະຫຍອງແຂກໃນ 1 ກິໂລແມັດ. ໂອ້ ບໍ່ມີປ້າຍເຂົາຕິດໃສ່ເນາະວ່າຂາຍ. ນີ້ເຂົ້າໄປບ້ານຂະຫຍອງແຂກນີ້. ແຖວນີ້ນີ້ ໂອ້ ເວົ້າອີ່ຫຼີນີ້ ມີແຕ່ຄົນມີເງິນເດີ ໝູ່ບ້ານແຖວນີ້ ເຂົາເຈົ້າເຮັດຟາມເຮັດສວນນີ້ ໂອ້ຍ ອັນດັບໜຶ່ງເລົ່າງາມໂລດແຫຼະ. ແຖວນີ້ຍັງບໍ່ປານໃດ ເຂົ້າໄປທາງຫ້ວຍແສງ ອັນນ່າ ຫ້ວຍແສງ ບ້ານຫຍັງເກາະ ພໍ່ເຂັມພຸ້ນເນາະ ດາເຊຍໄປຫັ້ນ ໂອ້ຍ ຫຼາຍເລີຍແຫຼະ. ເຂົາເຈົ້າປູກອັນນາກາເຟລວຍ. ເຂດປາກຊ່ອງກະຂຶ້ນໄປນີ້ແຮງຫຼາຍກາເຟນີ້ ຈັກບ້ານອີ່ຫຍັງເນາະ ວິດບ້ານຜັກກູດຂຶ້ນໄປນະ. ແຖວນີ້ອາກາດດີເດ້ ແຖວນີ້ເຢັນ ມັນເປັນພູ. ເຮົາຂີ່ລົດຂຶ້ນມານີ້ ເຮົາລັກສະນະແບບຂຶ້ນພູເດ້ ຄ່ອຍຂຶ້ນພູໄປເລື້ອຍໆ ມັນເປັນແບບຄ້ອຍຍາວເລີຍນະ. ແຕ່ວ່ານ້ຳມັນ 3 ຂີດຄືຊິຮອດຢູ່ດອກ. ມື້ອື່ນຫາເລາະໃສ່ນ້ຳມັນອີກ. ນີ້ມີປ້ຳນ້ຳມັນຢູ່ຈຸດນີ້. ບໍ່ຮູ້ວ່າຊິໃຊ້ໄດ້ຫຼືບໍ່. ນ້ຳມັນສ່ວນຫຼາຍຢາກປິດເບິດນະເດ້ ປິດອີ່ຫຼີພີ່ນ້ອງເອີຍ. ໂອ້ ໃສ່ຢູ່ ເປີດຢູ່ ເປີດປ້ຳຢູ່ພີ່ນ້ອງ. ໂອ້ ເປີດຢູ່ເດີ ຂະຫຍອງແຂກເປີດຢູ່. ບ້ານຫຍັງວະ? ບ້ານຂະຫຍອງແຂກເນາະ ຂະຫຍອງແຂກນອກ ຊິມີຂະຫຍອງແຂກນອກ ແລະ ຂະຫຍອງແຂກໃນ. ບ້ານດົງນີ້ ບ້ານນີ້ແຮງບ້ານໃຫຍ່ພີ່ນ້ອງ ບ້ານນີ້ ໂອ້ຍ ສວນກາເຟນີ້ມີແຕ່ລະດັບເສຍແຫຼະ ຜູ້ໃດຢູ່ນີ້. ຖ້າວ່າມີເງິນມີອັນນັ້ນ ຄັນເຂົາຂາຍສວນຂາຍຫຍັງກະຊື້ໄວ້ກະດີເດ້ ຢູ່ແຖວນີ້ງາມ ປູກງາມ. ສ່ວນຫຼາຍກາເຟແຖວນີ້ ມັນກະບໍ່ຢາກຄ່ອຍຫຼາຍ ກາເຟຢ່າງດຽວແຖວນີ້. ມັນກະຫຼາຍຢູ່ເນາະ ເພາະວ່າແຖວບໍລິເວນເຂດນີ້ມັນເປັນພື້ນທີ່ປູກກາເຟແຕ່ໃດມານະ. ໂອ້ ເຮືອນຫຼັງນີ້ງາມເນາະ ສະໄຕໂມເດີນ ຮ້ານຕິ ໃສ່ອາລູຊິງ ສັງກະສີ. ນີ້ກາເຟ ປາໂທ້ ຍາມນີ້ຍັງມີໝາກກາເຟຢູ່. ໝາກກາເຟຍາມນີ້ແພງທີ່ສຸດແຫຼະ ກາເຟຕາກແຫ້ງແນວນີ້ນະ ໂລໜຶ່ງບໍ່ແມ່ນ 20-30 ພັນພຸ້ນບໍ? ຄັນວ່າໝາກແຫ້ງ. ໂອ້ ພີ່ນ້ອງເອີຍ ເຂົາເຈົ້າປູກມັນ ປູກຕາມອັນນັ້ນນະ ດິນນັ້ນຍັງປູກໄດ້ນະ ຢູ່ກາງບ້ານເຂົາຍັງປູກນະ. ເອົາ ຕອນນີ້ເຮົາເດີນທາງມາຮອດບ້ານດົງແລ້ວພີ່ນ້ອງເອີຍ ໃຊ້ເວລາ 19 ນາທີເດີນທາງມາ ເປັນເຮົາຄ່ອຍຂີ່ເນາະ 30 ກິໂລແມັດຕໍ່ຊົ່ວໂມງ. ບ້ານບໍລິເວນເຂດນີ້ຫັ້ນ ໄວລຸ້ນກໍຫຼາຍ ສ່ວນຫຼາຍເຂົາບໍ່ໄດ້ຄ່ອຍໄປໄທເດ້. ເພາະວ່າເຂົາເຈົ້າມີສວນເດ້. ເລົ່າງາມນີ້ເສດຖະກິດອັນດັບໜຶ່ງຂອງສາລະວັນເລີຍ. ບ້ານດົງ ອັນນີ້ບ້ານດົງ. ອັນນີ້ຊິມີປ້າຍໂຄສະນາວັດເພິ່ນຢູ່ເນາະ 11 ກິໂລແມັດຈາກຈຸດນີ້ ກຸ່ມບ້ານດົງ ເມືອງເລົ່າງາມ ສຸກສາລາ. ຈຸດນີ້ ອັນນີ້ທາງເຂົ້າບ້ານດົງເດ້ນີ້. ໂອ້ ເຮືອນ ຈະເບິ່ງແມ່ເຮືອນຫຼັງບັກໃຫຍ່ມັນເນາະ ເຮືອນຫຼັງນີ້ ມີຂາຍເຄື່ອງຄົບຊຸດເລີຍ ເປັນແບບເມືອງນ້ອຍເລີຍນະ ຢູ່ຈຸດນີ້. ນີ້ມື້ອື່ນນີ້ຕະຫຼາດນັດນີ້ເຂົາເຈົ້າເປີດນີ້ເຕັມເລີຍແຫຼະ ຄຶກຄື້ນທີ່ສຸດເລີຍຢູ່ຈຸດນີ້ເນາະ. ຕະຫຼາດບ້ານດົງ ຕະຫຼາດຊຸມຊົນ ມີຮອດອະນຸສິດຂົນສົ່ງດ່ວນ ຮ້ານໂທລະສັບກໍຍັງມີພີ່ນ້ອງ. ສຸດແລ້ວ ບ້ານນີ້ຄວາມໃຫຍ່ເນາະ ມີຮອດຮ້ານຂາຍໂທລະສັບ ຄັກ. ຈຸດຊຸມບ້ານດົງ. ອໍ ເຮືອນຫຼັງນີ້ສະໄຕໂມເດີນ ແບບເຮືອນທີ່ຂ້ອຍຢາກໄດ້ເລີຍ. ງາມເລີຍພີ່ນ້ອງ ງາມເລີຍ. ໂອ້ ເດ້ ຕ້ອງການຂາຍດິນຢູ່ພີ່ນ້ອງເອີຍ. ດຽວເບິ່ງກ່ອນ. ເຂົາເຈົ້າຂາຍດິນຢູ່ໃດ໋ ແຕ່ວ່າເປັນດິນເຮືອນເນາະ. ນີ້ເລີຍເບີໂທ 99209448 ເນາະ ຕ້ອງການຂາຍດິນ. ໂອ້ ໜ້າທາງຄັກຢູ່ເດີ ແຕ່ວ່າບໍ່ຮູ້ວ່າກວ້າງຈັກແມັດເນາະ. ເອົາ ລອງເບິ່ງ ລອງຕິດຕໍ່ເຈົ້າຂອງເພິ່ນເບິ່ງເດີ. ເອົາເບີໂທນີ້ເລີຍ. ໄປ ຂີ່ລົດຂຶ້ນໄປອີກ. ເຂົາວ່າມາຊື້ດິນແຖວນີ້ເໝາະສົມເດ້. ອີກຢ່າງມັນກະເປັນທາງຍ່າງໃກ້ ກໍບໍ່ໄດ້ໄກຈາກໃນເມືອງເນາະ. ອີກຢ່າງບ້ານດົງນີ້ກໍເປັນບ້ານທີ່ພັດທະນາ ມີຕະຫຼາດ ມີຫຍັງ ສ່ຳກັບໃນເມືອງແຫຼະ ມາຢູ່ຈຸດນີ້ກໍໄດ້. ຄວາມໝາຍວ່າຊື້ຂອງກິນຂອງຢາກອີ່ສັງຊີ້ນາ ເສັ້ນທາງກໍສະບາຍ. ແຖມພື້ນທີ່ແຖວນີ້ເຂົາເຈົ້າກໍເຮັດການກະເສດ. ໂອ້ ມີແຕ່ເຮືອນຫຼັງງາມເວີຍ. ເດ້ ມີແລ້ວເນາະ ເຂົາເຈົ້າຂາຍດິນຕອນໜຶ່ງ ຄິດວ່າຊິບໍ່ມີ. ອັນນີ້ບໍ່ແມ່ນນະ. ໂອ້ ຂາຍດິນຈີ່ ຄິດວ່າຂາຍດິນເຮືອນຊັ້ນດອກ. ບ້ານດົງ ດົງໃຫຍ່ດົງນ້ອຍເດ້ ບ້ານກໍໄດ້. ຄັກໆໆ ພີ່ນ້ອງ ບັນຍາກາດດີເລີຍ. ມາຢູ່ແຖວນີ້ສຳບາຍ ໄປປາກຊ່ອງກໍສຳບາຍ ຄັນໄດ້ມາຢູ່ທາງນີ້ນະ. 20 ກວ່າກິໂລແມັດໜຶ່ງຈາກຈຸດນີ້. ອໍ ຕົ້ນຫຍັງອັນນີ້? ເປັນສວນໜ້າທາງຄັກ ແຕ່ວ່າແຖວນີ້ເປັນດົງເລີຍ ເຂົາເຈົ້າຄືບໍ່ເຫັນຕິດປ້າຍຂາຍເນາະ. ຫາກດິນບາງຢ່າງນີ້ມັນເປັນດິນເຮືອນ ດິນແບບບໍ່ແມ່ນດິນປູກຝັງ ເຂົາເຈົ້າຂາຍ. ເຂົາເຈົ້າປູກກາເຟໃໝ່. ເອົາ ຕອນນີ້ເຮົາກໍອອກຈາກບ້ານດົງແລ້ວພີ່ນ້ອງ ກຳລັງຊິມຸ່ງໜ້າໄປສູ່ບ້ານວັງຍາວ. ອໍ ສວນກາເຟ. ຮອງອັນດັບສອງຂອງເມືອງປາກຊ່ອງກໍເລົ່າງາມນີ້ແຫຼະ ເລື່ອງກາເຟເນາະ. ກາເຟນີ້ອັນດັບໜຶ່ງແມ່ນປາກຊ່ອງແນ່ນອນແຫຼະ ຂຶ້ນຊື່ລືນາມ. ເລົ່າງາມປາກຊ່ອງນີ້ຕິດກັນເລີຍ ໃກ້ກັນ. ເອົາ ຕອນນີ້ເຮົາເດີນທາງມາຮອດບ້ານວັງຍາວແລ້ວ. ບ້ານວັງຍາວ. ປາກຊ່ອງ 23 ກິໂລແມັດແນະ ຂີ່ລົດມີແຕ່ 20 ນາທີໜຶ່ງ. ວັດບ້ານວັງຍາວ ວັດໂພຄຳສີວະນາລາມ ບ້ານວັງຍາວ. ໂອ້ ວັງຍາວນີ້ ບ່ອນໂຊນບ້ານມັນຊິເປັນຄ້ອຍເນາະ ວິດຄ້ອຍໂຕນີ້ຂຶ້ນໄປແຫຼະ ບ້ານຜັກກູດ. ໂອ້ ເຢັນຈຽບ. ມື້ນັ້ນໄປຫຼິ້ນບ້ານຜັກກູດ ຢູ່ເລົ່າງາມຮ້ອນໆ ບັດໄປຮອດບ້ານຜັກກູດ ເຂົາດັງໄຟຝີງ. ໂອ້ ປານນັ້ນພຸ້ນບໍ? ບ້ານວັງຍາວພີ່ນ້ອງ. ນີ້ແຫຼະພີ່ນ້ອງ ຈຸດນີ້ທາງໜ້າເຮົານີ້ເປັນສາມແຍກບ້ານຫ້ວຍແສງເນາະ ເຂົ້າໄປ 2 ກິໂລແມັດ ເຂົ້າໄປບ້ານຫ້ວຍແສງ. ໝູ່ບ້ານນີ້ເປັນໝູ່ບ້ານເສດຖະກິດເລີຍນີ້ ຫ້ວຍແຊງນີ້ ເຂົ້າໄປອອກດາເຊຍ ພໍ່ເຂັມເນາະ. ດຽວມື້ໜ້າເຮົາຊິພາເລາະເສັ້ນທາງນີ້ ເປັນເສັ້ນທາງ ເປັນໝູ່ບ້ານເສດຖະກິດເລີຍ. ແຕ່ວ່າຕອນນີ້ເຮົາພາສຳຫຼວດຂີ່ລົດຊື່ຈົນຮອດບ້ານຜັກກູດນີ້ກ່ອນ ບ້ານວັງຍາວເນາະ ໝູ່ບ້ານເສດຖະກິດ. ໂອ້ ມີນ້ຳມັນຂາຍຢູ່ເດີ ນ້ຳມັນແກ້ວຂາຍຢູ່ ກາເຟ ທາງບ້ານຫ້ວຍແຊງເຂົ້າໄປນີ້ ປາ ເຂົາເຈົ້າຊື້ຂາຍກັນຢູ່ຫັ້ນແຫຼະ. ນີ້ຂຶ້ນຄ້ອຍຕົວນີ້ ໂອ້ ຊັນ ປໍ ລົດຄັນນີ້ ພິລຶກ. ຂຶ້ນພູແລ້ວພີ່ນ້ອງ ຂຶ້ນພູແລ້ວ. ຄ້ອຍຍາວອີ່ຫຼີຄ້ອຍນີ້. ບັດຂາເມືອປ່ອຍລົດລົງຄ້ອຍສຳບາຍ. ໂອ້ ຍາວອີ່ຫຼີຄ້ອຍ ຈັກລົດຈົນດັງ. ບ້ານຜັກກູດ ໂອ້ຍ ມາຮອດແລ້ວບ້ານຜັກກູດພີ່ນ້ອງ. ດຽວຖ່າຍພາບໜ້າປົກກ່ອນຈັກບາດ. ໄປ ອັນນີ້ເຄື່ອງອິ້ວກາເຟເດ້ພີ່ນ້ອງເນາະ ເປັນໂຮງສີຄາເຟເລີຍເດ້ຈຸດນີ້ເນາະ. ໂອ້ ຄັກເລີຍຈຸດນີ້. ເອົາ ວິດບ້ານວັງຍາວມາແລ້ວກະບ້ານຜັກກູດ ຂຶ້ນມານີ້ຮູ້ສຶກອາກາດເຢັນເລີຍ ຕ່າງເລີຍນະ. ນີ້ ວິດບ້ານນີ້ກະເຊື່ອມປາກຊ່ອງເລີຍເດ້ບັດນີ້. ໂອ້ ໂຊລາເຊວ ຖືວ່າບ້ານພັດທະນາບໍ່ທຳມະດາເດ້ບ້ານ ມີລົດໂຊລາເຊວແຄມທາງ. ອໍ ເບິ່ງແມ້ພີ່ນ້ອງ ຊິບໍ່ໃຫ້ອອນຊອນຈັ່ງໃດນະ. ສວນກາເຟ ໂອ້ ຂອງໃຜເດ້ ຍາວຂະໜາດ ເຈົ້າດຽວເດ້ນີ້ ຂ້ອຍເບິ່ງ ປູກຢູ່ໃນເຮືອນເລີຍ ກາເຟ. ແຖວນີ້ບໍ່ມີຄົນຈະຂາຍດິນແດ່ບໍ່ເນາະ? ພຸ້ນ ປໍ ເປັນດົງເລີຍ ດົງກາເຟເລີຍນະ ຢູ່ຈຸດນີ້ ຮ້ານນິມ. ບ້ານຜັກກູດ. ໂອ້ຍເນາະ ພີ່ນ້ອງເອີຍ ສວນກາເຟ ຢູ່ເຮືອນຢູ່ຊານກໍຍັງມີພຸ້ນ. ໂອ້ ກາເຟກາງຕິນີ້ ຕົ້ນໃຫຍ່ໆ ແລ້ວກາເຟມິກບໍ. ເຮືອນກໍມີແຕ່ເຮືອນຫຼັງໃຫຍ່ຫຼັງງາມ. ໂອ້ ເວົ້າແທ້ພີ່ນ້ອງ ເຢັນ ມາຮອດນີ້ ເຢັນອີ່ຫຼີ. ມັນສູງເດ້ ມັນວິດຄ້ອຍວັງຍາວຂຶ້ນມາ ມັນສູງນະ. ເຢັນເລີຍແຖວນີ້. ມາຮອດແລ້ວເດີ ຜັກກູດ ບ້ານໃຫຍ່ກວ່າໝູ່. ເຮືອນແຕ່ລະຫຼັງມີລົດສອງສາມຄັນພຸ້ນນະເນາະ. ໂອ້ຍ ມີແຕ່ວີໂກ້ ຣີໂວ ດີແມັກພຸ້ນນະ ເຕັມເລີຍບ້ານນີ້ ສຸດຍອດ ຄັກອີ່ຫຼີບ້ານນີ້ ບ້ານເສດຖະກິດ ບ້ານເສດຖີແທ້ໆແຫຼະ. ແຕ່ກ່ອນເປັນທາງແດງນີ້ ໂອ້ ພາມາຜັກກູດນີ້ຍາກໆເດ້ ດຽວນີ້ສະບາຍແລ້ວ ເປັນທາງຍ່າງເຂົ້າມາ ຄັກ ບ້ານຜັກກູດ. ນີ້ມີນ້ຳມັນຂາຍຢູ່ເດີ ຕຸກ ແມ່ນຕຸກລະແສນບໍ່? ໝູ່ບ້ານເຂົາກໍສະອາດສະອ້ານເນາະ ບ້ານໃຫຍ່. ນີ້ພີ່ນ້ອງ ແນວນີ້ມັນເປັນແນວອິ້ວກາເຟເດ້ ເຂົາເຈົ້າຈະລ້າງກາເຟບໍ່ ຫຼືແນວໃດແຫຼະ. ບ້ານຜັກກູດໃຫຍ່ ວັດ ໂອ້ ທາງເຂົ້າວັດ ທາງເຂົ້າວັດກໍບັກໃຫຍ່ເດ້ ເຂົາອິ້ວກາເຟເດ້ແນວນີ້ ເອົາກາເຟໃສ່ໄປນະ. ຊາຍແດນປາກຊ່ອງ 3 ກິໂລແມັດນີ້. ອໍ ເຮືອນຫຼັງງາມຢູ່ນີ້ພີ່ນ້ອງ. ໂອ້ ລົມດີຂະໜາດ ບ້ານຜັກກູດນີ້. ໂອ້ ບັນຍາກາດດີເລີຍ. ນ້ຳມັນຍັງ 2 ຂີດພີ່ນ້ອງເອີຍ ໂອ້ຍ. ເດີ່ນເຕະບານ ໂອ້ ບໍ່ມີເດີພີ່ນ້ອງ ແຖວບໍລິເວນເຂດນີ້ບໍ່ມີເຂົາເຈົ້າຕິດປ້າຍຂາຍເນາະ. ເຢັນຈຽບ ແຖວບ້ານດາເຊຍແຮງເຢັນແຮງໜາວເຂົາວ່າ ບ້ານດາເຊຍ ພໍ່ເຂັມອີ່ຫຍັງຫັ້ນນະ ໜາວເຂົາວ່າແຖວນັ້ນ. ຜັກກູດໃຫຍ່ບາງຢ່າງ ຜັກກູດນ້ອຍຕິໄປທາງນັ້ນ. ໂອ້ ສວນກາເຟ ສວນກາເຟ ຂ້ອຍລະອອນຊອນ. ຄືວ່າແຫຼະພີ່ນ້ອງເອີຍ ແຖວນີ້ເຂົາເຈົ້າກໍບໍ່ຢາກຂາຍປານໃດດອກ ດິນດອນກໍໄດ້ ເພາະມັນເປັນບ່ອນ ອັນນ່າ ທຳມາຫາກິນຂອງເພິ່ນຫັ້ນນະ ຫາຍາກເດ້ ດິນແບບວ່າປູກຝັງຄືຈັ່ງຊີ້ນະ. ເມືອງປາກຊ່ອງ 19 ກິໂລແມັດ 19 ກິໂລແມັດພີ່ນ້ອງເອີຍ ເຂົ້າໄປປາກຊ່ອງ. ຈາກຈຸດນີ້ເນາະ ໄປກະເທີນແນວອັນເດ ເຂົາເຈົ້າສີກາເຟເນາະ ຄັກ ກາເຟແຖວນີ້. ມາ ກະເທີນໄດ້ຂີ່ລົດມາແລ້ວ ກະຊິຂີ່ມັນສຸດຮອດທາງຍ່າງເລີຍຊະ. ໂອ້ ງາມເຮືອນຫຼັງ ແຕ່ເຮືອນຫຼັງງາມໆເດີ. ເດ້ ວັດໜອງຈົວ ບັດນີ້ ບ້ານໜອງຈົວ ໜອງຈົວ 3 ກິໂລແມັດເຂົ້າໄປ. ບ້ານໜອງຈົວ ແຕ່ວ່າເປັນທາງ ບໍ່ແມ່ນທາງຍ່າງແລ້ວເດ້ ເຂົ້າໄປໜອງຈົວນີ້ ຫຼືວ່າເພິ່ນເຮັດທາງຍ່າງບໍ່? ໂອ້ ນີ້ເນາະ ດຽວພາມາເບິ່ງປ້າຍ ນີ້ ອັນນີ້ທາງເຂົ້າວັດບ້ານໜອງຈົວ ນີ້ວັດບັກໃຫຍ່ໆມັນ. ວັດໂພສີວະນາລາມ ບ້ານໜອງຈົວ ມີສະຖານທີ່ທ່ອງທ່ຽວ ຄ້າຍໆແບບຈຸດສຸມແບບຫຼາຍເລີຍນະ ເດີ່ນກວ້າງອີ່ຫຼີ. ດຽວມື້ໜ້າພາໄປເລາະເບິ່ງ. ອ້າວ ດຽວພາມາເບິ່ງເສັ້ນທາງທີ່ວ່າສິ້ນສຸດທາງຍ່າງນີ້ເນາະ. ໂອ້ ອີ່ຫຍັງອັນນີ້ ຄືຕັດໄມ້ຫຼາຍແທ້. ເຮັດຫຍັງເນາະພີ່ນ້ອງເອີຍ ເຮັດໂຄງການບໍ່ ຫຼືອີ່ຫຍັງ? ດອກອີ່ຫຍັງອັນນີ້ ຄ້າຍໆຄືດອກກະຈຽວເນາະ ດອກປ່າ. ໂອ້ ເຜົາປ່າ ໂອ້ ເສຍດາຍຟືນເດ້. ດຽວເອົາມາດັງໄຟເດ້ເນາະ. ຫ້ວຍ ຄືວ່າມືດເຂົ້າ ມືດເຂົ້າບາດນີ້ພີ່ນ້ອງ. ເສັ້ນທາງນີ້ກໍໄດ້ ກາເຟ. ເອົາ ດຽວຂີ່ລົດໄປເລື້ອຍໆ. 1 ກິໂລແມັດ ຊາຍແດນເມືອງປາກຊ່ອງ. ປໍ ແຕ່ວ່າມືດມາແລ້ວ ຝົນຕົກລະຕິທາງນະ. ໂອ້ ຄັກແລ້ວ. ໂອ້ຍ ຄືວ່າຍັງໄກຢູ່ຫວາ. ຍັງໄກເຕີບເນາະ. ເດ້ ສຸດແລ້ວບາດນີ້. ໂອ້ ແຕ່ວ່າປາກຊ່ອງນີ້ຝົນຕົກແລ້ວ ຝົນຕົກແລ້ວປາກຊ່ອງນີ້. ເອົາ ກະເທີນໄດ້ມາແລ້ວ ໃຫ້ມັນຮອດຈອດເຖິງເນາະພີ່ນ້ອງ. ບໍ່ມີເລີຍແຖວນີ້ ທີ່ວ່າເຂົາເຈົ້າຂາຍດິນ. ຢຽດເນາະ ສຸດເສັ້ນທາງການເດີນທາງໄປແຂວງສາລະວັນພີ່ນ້ອງ. ເດ້ ຈະເປັນເມືອງປາກຊ່ອງ ຈາກຈຸດນີ້ 17 ກິໂລແມັດພີ່ນ້ອງເອີຍ. ເບິ່ງເອົາສະພາບເສັ້ນທາງເນາະ ແຕກຕ່າງກັນຢ່າງສິ້ນເຊີງເລີຍ ລະຫວ່າງເຂດສາລະວັນກັບເມືອງປາກຊ່ອງນີ້. ເອົາ 17 ກິໂລແມັດພີ່ນ້ອງເອີຍ ອອກໄປນີ້ກໍໄດ້. ນີ້ຄືບັນຍາກາດການເດີນທາງ ຕອນນີ້ເຮົາມາຮອດເມືອງປາກຊ່ອງແລ້ວເດ້ເນາະ. ທຸກຄົນເອີຍ ບັນຍາກາດຊາຍແດນປາກຊ່ອງເຮົາ ເລົ່າງາມ ນີ້ທາງເຂົ້າໄປເລົ່າງາມເນາະ. ໂອ້ ສາວຂັບລົດຕອກໆອີກ. ສຳລັບຄລິບວິດີໂອນີ້ກໍຊິຝາກໄວ້ສ່ຳນີ້ພີ່ນ້ອງເອີຍ ຖືວ່າເປັນການພາມາເບິ່ງເສັ້ນທາງຈາກບ້ານໂນນເດື່ອຫັ້ນ ຈົນສິ້ນສຸດທາງຍ່າງມາຮອດບ້ານຜັກກູດ ເປັນເຂດເຊື່ອມຕໍ່ລະຫວ່າງເລົ່າງາມກັບຈຳປາສັກເນາະ. ພາມາເບິ່ງບັນຍາກາດສວນ ກະຊິມີສ່ຳນີ້ພີ່ນ້ອງ. ດຽວມື້ໜ້າຊິພາໄປເບິ່ງອີກຈຸດໜຶ່ງ ທີ່ວ່າເຂົາເຈົ້າປູກກາເຟຫຼາຍ ບ່ອນນັ້ນເປັນແບບເຮັດຟາມ ເຮັດເສດຖະກິດນີ້ສຸດຍອດເລີຍ ຂຶ້ນຊື່ອັນດັບໜຶ່ງຂອງເມືອງເລົ່າງາມເລີຍ. ເອົາ ພົບກັນຄລິບໜ້າເດີ ສະບາຍດີ.